ສະບາຍດີທ່ານຜູ້ຊົມ ຕອນນີ້ຢູ່ທີ່ໝູ່ບ້ານໂພນມ່ວງ ເມືອງເຊໂປນ ແຂວງສະຫວັນນະເຂດ. ທີ່ເຫັນປ້າຍໂປສເຕີທາງພະພຸດທະສາສະໜານັ້ນກໍຄື ກຳລັງມີການກະກຽມຈັດງານບຸນຜ້າປ່າສາມັກຄີ ແລະ ເຖລາພິເສກຫົດສົງໃຫ້ແກ່ພະອາຈານ ເຊິ່ງຈະຈັດໃນມື້ອື່ນ ພີ່ນ້ອງເອີຍ. ມື້ນີ້ກະກະກຽມເປັນອີ່ຫຍັງຕ່າງໆແຫຼະ ເຄື່ອງຊອກເຄື່ອງສຽງ ປະດັບປະດາວັດວາອາຮາມ ມື້ນີ້ນະ ຢູ່ທາງເຂົ້າວັດບ້ານໂພນມ່ວງ ເຂົ້າໄປນີ້ແຫຼະ ເຂົ້າໄປນີ້ລ້ຽວຊ້າຍ ຢູ່ຫວ່າງຫັ້ນ ໄປນີ້ປະມານ 300 ແມັດ ກໍຈະຮອດວັດເນາະ. ນີ້ຄືບັນຍາກາດຖະໜົນໝາຍເລກ 9 ບ້ານໂພນມ່ວງ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ໂອ້ ອັນນີ້ຖີບລົດນີ້ບໍ່ຮູ້ວ່າມາແຕ່ໃສເດ້. ອໍ ໂຕຄັກແທ້. ໂອ້ ມາແຕ່ໄທເດ້ ເຂົາກຳລັງກັບເມືອໄທ ໜ້າຈະແມ່ນມາແຕ່ທ່ຽວຫວຽດນາມ ທຸກຄົນເອີຍ. ວິດີໂອນີ້ບ່າວລັດຈະພາທຸກຄົນເລາະຊົມເບິ່ງບັນຍາກາດ ສະຖານະການຊ່ວງວິກິດນ້ຳມັນແພງ ເຊິ່ງມີຜົນກະທົບຈາກສົງຄາມອີຣານກັບອິດສະຣາເອວ ແລະກະສະຫະລັດອາເມລິກາ. ບັນຍາກາດລົດນີ້ກະຊິນ້ອຍໆລົງເດ້ ເພາະວ່ານ້ຳມັນແພງແຮງ ທຸກຄົນກະບໍ່ໄດ້ຈຳເປັນເທົ່າທີ່ຄວນ ເຂົາເຈົ້າກະບໍ່ໄດ້ໃຊ້ລົດໃຊ້ຖະໜົນ. ຊາວບ້ານຈຸດນີ້ກໍຖືວ່າທຳການຜະລິດໂດຍການປູກຜັກປູກຫຍັງ ເຮັດກະເສດເພິ່ງຕົນເອງ ກຸ້ມຕົນເອງ. ເຂົາເຈົ້າປູກຜັກເຕັມສວນເລີຍ ປ້ອນຕະຫຼາດເມືອງເຊໂປນ. ບັນຍາກາດຕົວເມືອງເຊໂປນ ຖືວ່າລົດເມລົດຫຍັງນີ້ກໍຍັງແລ່ນປົກກະຕິຢູ່ ລົດນີ້ກໍຍັງຫຼາຍຢູ່ ແຕ່ວ່າສັງເກດເບິ່ງຊ່ວງນີ້ຖືວ່າປະລິມານການນຳໃຊ້ລົດໃຊ້ຖະໜົນນີ້ລົດລົງ ເພາະວ່ານ້ຳມັນແພງເນາະ ຜູ້ຄົນບໍ່ມີວຽກຈຳເປັນກໍບໍ່ໄດ້ໃຊ້ລົດ. ບັນຍາກາດຕະຫຼາດເຢັນ ມື້ນີ້ຖືວ່າຢູ່ໃນຊ່ວງເດືອນມີນາປີ 2026 ຖືວ່າຄົນຍັງມາຕະຫຼາດຫຼາຍຢູ່. ຕອນນີ້ເວລາ 4 ໂມງ 4 ໂມງເຢັນ. ສ່ວນວ່າຕະຫຼາດເຊົ້າຈະຂາຍຢູ່ແຖວນີ້ ຈະຢູ່ໃນຕຶກຫຼັງຕົວນັ້ນສີຂາວໆນັ້ນ. ສ່ວນຕຶກແຖວໜ້າແຖວນີ້ ແຖວຕ່ຳໆນີ້ຈະຂາຍເສື້ອຜ້າ ເຄື່ອງໃຊ້ ເຄື່ອງສອຍຫຍັງຕ່າງໆ ແລະ ສ່ວນຕະຫຼາດເຊົ້າຂາຍແນວຢູ່ແນວກິນຕອນເຊົ້າຈະຂາຍຢູ່ສີ່ແຍກນັ້ນນຳ. ຈຸດນັ້ນຈະເຕັມແຫຼະ ຍາມເຊົ້ານີ້ແນວຢູ່ແນວກິນ ເປັນອາຫານຈາກປ່າ ອາຫານປູປາໜ້ານ້ຳ ແລະ ຈຸດນີ້ມີຕູ້ ATM ນຳເດ້ທຸກຄົນເອີຍ. ທະນາຄານການຄົງການຄ້າ ພັດທະນາ GDB ຫຍັງຄົບ ມີສາມສີ່ທະນາຄານຢູ່ຈຸດນີ້. ເພື່ອໃຜຢາກໃຊ້ທະນາຄານສົ່ງເສີມກະສິກຳກໍໄປຂ້າງໜ້ານີ້ປະມານ 300-400 ແມັດກໍຈະຮອດ. ດຽວພາທຸກຄົນເບິ່ງຫຼາຍຈຸດອີກ. ຈຸດນີ້ຄືຈຸດສີ່ແຍກລະນີ້ ສີ່ແຍກຕະຫຼາດລະທຸກຄົນເອີຍ. ລະຫວ່າງກາງຖະໜົນໝາຍເລກ 9 ຕັດຜ່ານຕົວເມືອງເຊໂປນ ກໍຊິມີລົດແລ່ນໂຊດແຊວໂຊດແຊວແບບນີ້ແຫຼະ. ລົດນີ້ຮູ້ສຶກວ່າຊ່ວງນີ້ຫຼຸດໆລົງໜ້ອຍໜຶ່ງ ປົກກະຕິຫຼາຍກວ່ານີ້ລົດ. ອັນນີ້ຂະໜາດຫຼຸດລົງແລ້ວນີ້ພີ່ນ້ອງ ນ້ຳມັນແພງ ນ້ຳມັນລິດໜຶ່ງຢູ່ທີ່ 38-39 ພັນກີບ ມື້ນີ້ນະ ວັນທີ 21-22 ເດືອນມີນາ 2026. ແຖວນີ້ຈະຂາຍໝູນ້ອຍໃນຍາມເຊົ້ານີ້ເຕັມເລີຍ ຕັ້ງແຕ່ 5-6 ໂມງເຊົ້າຈົນຮອດປະມານ ປະມານ 8-9 ໂມງເຊົ້າ ກໍຈຶ່ງເລີກລາກັນ. ຢູ່ຕາມແຄມທາງນີ້ຂາຍເຕັມເລີຍແຫຼະ ຢູ່ພາກມື້ນັ້ນນະ. ແຕ່ບ່ອນຫັ້ນກະຂາຍແນວຢູ່ແນວກິນປະເພດສຸກ ແຕ່ເປັນປີ້ງເປັນຍ່າງ. ຕອນນີ້ບ່າວລັດເດີນທາງມາຮອດຈຸດຂົວເຊກອກ ສາຍນ້ຳເຊກອກລະສາຍນີ້ນະ. ແນມເຫັນຢູ່ສາມແຍກ ຈຸດພົບກັນລະຫວ່າງແມ່ນ້ຳເຊກອກກັບແມ່ນ້ຳເຊບັງຫຽງ ທີ່ໄຫຼມາແຕ່ທາງທິດເໜືອ ແລ້ວມາເຈີກັນຢູ່ຫັ້ນ. ຈະພົບເຫັນເຂົາເຈົ້າດູດຊາຍເອົາຂຶ້ນມາໄວ້ກໍ່ສ້າງ ສ້າງເຮືອນສ້າງຊານ ສ້າງບ້ານສ້າງຊ່ອງ. ສາຍນ້ຳເຊບັງຫຽງ ເຊກອກ ຖືວ່າແຫ້ງຫຼາຍແລ້ວເດ້ ເປີດແຫ້ງຫຼາຍ. ຕອນນີ້ເດືອນມີນາ ກຳລັງຈະຮອດທ້າຍເດືອນມີນາແລ້ວ. ດຽວເມສາອອກມາກໍຍັງອີກປະມານອາທິດປາຍ ສອງອາທິດກໍຈະຮອດເຂດສົງການແລ້ວ ບັດນີ້ທຸກຄົນເອີຍ. ຢູ່ແຖວລຸ່ມນີ້ເຂົາເຈົ້າກະກຽມຕັ້ງກະທ່ອມຕັ້ງຫຍັງເປັນທີ່ລຽບຮ້ອຍແລ້ວເດ້ ບາງຄົນກະຕຽມໄວ້ຂາຍແນວຢູ່ແນວກິນ ຂາຍນ້ຳຂາຍໃນ ຂາຍເຄື່ອງດື່ມຕ່າງໆເນາະ ແລ້ວກະຕັ້ງບູດ ເປີດການບັນເທີງ ໃຫ້ຄົນລົງມາຫຼິ້ນນ້ຳສົງການຢູ່ຫວ່າງລຸ່ມ ແລະ ໃກ້ສະພານຕະລຸ່ມ. ຢູ່ລຸ່ມມັນຈະມີອີກໜຶ່ງສະພານ ໜຶ່ງຂົວ ກໍຄືຂົວແມ່ນ້ຳເຊບັງຫຽງ ຢູ່ຫວ່າງນັ້ນແຫຼະ. ໄປນີ້ປະມານ 500 ແມັດ 400 ແມັດ 500 ແມັດນີ້ແຫຼະ. ສາຍພູທີ່ແນມເຫັນຄືສາຍພູນາງມານ. ຕອນນີ້ເວລາ 4 ໂມງປາຍ 4 ໂມງເຢັນ 4 ໂມງປາຍ ຖືວ່າມືດຄຶບເລີຍເດນີ້ ມືດຟ້າມືດຝົນນະ ຝົນກໍຊິຕົກນະນີ້. ມັນແດດ ອາກາດຮ້ອນແຮງ ຝົນກໍເລີຍຊິຢາກຕົກໜ້ອຍໜຶ່ງ. ສະພາບສາຍນ້ຳເຊກອກດ້ານເໜືອຂຶ້ນໄປນີ້ ຈະໄປຜ່ານເມືອງວິລະບູລີ ແລ້ວກໍຈະໄປຜ່ານເມືອງບົວລະພາ. ຖະໜົນສາຍນີ້ມັນຈະເຂົ້າສູ່ໝູ່ບ້ານຫຼາຍໆໝູ່ບ້ານ ເປັນໝູ່ບ້ານຊົນນະບົດເຂົ້າໄປໃນນີ້. ຈະຂ້າມພູເຂົາລູກນັ້ນແຫຼະໄປ ຈະຮອດຈຸດສຸມລາດຫໍ້ ຜາບັງ ຈຽງຕູບ ແລ້ວກະຮອດຊາຍແດນຫວຽດນາມ. ທຳມະຊາດນີ້ສວຍງາມເດ້ ເຂົ້າໄປໃນເດ້. ສ່ວນຫຼາຍທາງໃນກໍຈະມີໝູ່ບ້ານຊົນເຜົ່າບລູ, ຊົນເຜົ່າຕຣີ ແລ້ວກໍຊົນເຜົ່າຜູ້ໄທຢູ່ໃນ. ມັນຊິຄຶ້ມໆແລ້ວເນາະ, ຄວາມຈິງຍັງເວັນຢູ່ເດ້. ປົກກະຕິຖ້າບໍ່ແມ່ນມືດຟ້າມືດຝົນນີ້ ມັນຈະແຈ້ງກວ່ານີ້ ສະຫວ່າງກວ່ານີ້. ຂົວ ຫຼືວ່າສະພານຂ້າມແມ່ນ້ຳເຊບັງຫຽງ ຢູ່ຂ້າງລຸ່ມ ຢູ່ຈຸດນີ້ ຖືວ່າເປັນຂົວຮ່ວມມືກັນກັບສະຫະພາບໂຊວຽດຕັ້ງແຕ່ສະໄໝກ່ອນ. ນີ້ມາເບິ່ງອັກສອນຫຍໍ້ພີ່ນ້ອງເອີຍ CCCP. ລຳນ້ຳເຊບັງຫຽງ ສາຍພູນາງມານ ສວຍງາມຂະໜາດເລີຍ. ຂ້າງລຸ່ມກໍມີການດູດຊາຍເດ້ ສຳປະທານຊາຍ ເອົາຂຶ້ນມາໄວ້ສ້າງເຮືອນສ້າງຊານ ສ້າງບ້ານສ້າງຊ່ອງ. ຍາມສົງການນີ້ຄົນເຕັມແລ້ວແຖວລຸ່ມກະ. ດຽວຈັກໜ່ອຍຊິພາທຸກຄົນເບິ່ງດ້ານເທິງ ຂ້າງເທິງອີກ. ຢູ່ຈຸດຫວ່າງມີອັນເຮືອແລ່ນຢູ່ຫັ້ນ ຈະມີສາມແຍກເດ້ຢູ່ລຸ່ມຫັ້ນ ແຍກໄປນີ້ສາຍນ້ຳເຊໂປນອີກບາດນີ້ ມັນຈະຂຶ້ນໄປໃສ່ທາງລະບາພຸ້ນແຫຼະ ທາງດ່ານສາກົນລະບາພຸ້ນແຫຼະ ປະມານ 50 ປາຍກິໂລແມັດ ຄວາມຍາວ ແລ້ວກໍແລ່ນຕົງໄປທາງນັ້ນ ແລ່ນຕົງໄປທາງຂວານັ້ນ ມັນຈະລົງສູ່ແມ່ນ້ຳຂອງ ແມ່ນ້ຳໂຂງ ປະມານ 300 ກິໂລແມັດຄວາມຍາວ ອອກສູ່ຊາຍແດນລາວໄທ. ເສົາເຂັມ ຫຼືວ່າເສົາຕໍໝໍ້ ອັນນີ້ເປັນເສົາຂົວ ຫຼືວ່າເສົາສະພານຕັ້ງແຕ່ສະໄໝກ່ອນ ຖືກຍົນສູ້ລົບ ຫຼືວ່າຍົນລົບຂອງຝ່າຍສັດຕູທຳລາຍ ຕັດຂົວນີ້ ຕັດສະພານນີ້ ຕັ້ງແຕ່ສະໄໝສົງຄາມ ກໍເລີຍມາສ້າງຂົວໃໝ່ ຫຼືວ່າສະພານໃໝ່ເສັ້ນນີ້. ດ້ານນີ້ຖືວ່າຕົວເມືອງເຊໂປນ. ແຖວນີ້ແຫຼະພີ່ນ້ອງເອີຍ ບໍລິເວນແຖວນີ້ມັນຈະຕື້ນແຮງແລ້ວນີ້ ນ້ຳນີ້ ນ້ຳຈະຕື້ນແຮງ ພຽງແຕ່ໜ້າແຂ້ງໜຶ່ງ ສ່ວນຫຼາຍພຽງໜ້າແຂ້ງ ເຫັນບໍ່ ເຂົາເຈົ້າໝາຍເປັນຈຸດ ເປັນຈຸດ ເປັນຈຸດ ເອົາໄມ້ສຽບໄວ້ ສຽບໄວ້ ສຽບໄວ້ ແລະມີສາມຈຸດ ແລະເຂົາເຈົ້າຕັ້ງເປັນກະທ່ອມແລ້ວ ເຮັດຮ້າງເຮັດຫຍັງໄວ້ແລ້ວ ຕຽມເອົາຜ້າບັດ ຜ້າກັນຝົນມາມຸງ ແລ້ວກໍຂາຍຂອງຂາຍຫຍັງ ຂາຍເຄື່ອງດື່ມ ຂາຍອາຫານໃນວັນສົງການ. ສ່ວນຫຼາຍຍັງອີກປະມານ 2 ອາທິດ ຍັງອີກປະມານ 2 ອາທິດນີ້ ເຂົາກໍຈະເອົາຂອງລົງໄປຂາຍ ປະເພດນ້ຳດື່ມ ເຄື່ອງດື່ມ ອາຫານ ແລ້ວກໍຈະເປີດເພງ. ຢູ່ຟາກນີ້ກໍເຕັມໝົດແລ້ວນີ້ ຟາກນີ້ກໍເຕັມ ຟາກນັ້ນກໍເຕັມ ປົກກະຕິຄົນແຖວກາງກໍເຕັມໝົດນີ້ ເຂົາເຈົ້າຈະເອົາລົດກະບົງກະບະນີ້ລົງໄປຈອດແຖວນີ້ແຫຼະ ແລ້ວກໍເປີດຕູ້ ເປີດເພງ ເປີດລຳໂພງ ສຽງເນືອງນອງອຶກກະທຶກ ຈັກຊິຟັງຂອງໃຜແຫຼະ ລະຫວ່າງ 2 ອາທິດ 3 ອາທິດ ໄລຍະນັ້ນ ຖືວ່າຄົນນີ້ທຸກທົ່ວສາລະທິດ ມີທັງຫວຽດພ້ອມເດ້ ຫວຽດກໍມາເດ້ ເພາະວ່າຈາກນີ້ຫາຫວຽດນີ້ມັນກໍບໍ່ໄດ້ໄກເນາະ ປະມານ 40 50 ກິໂລແມັດໜຶ່ງ. ຫວຽດມັນກໍມາຫຼິ້ນຄືກັນເດ້ ມາຫຼິ້ນສົງການຢູ່ລາວເດ້. ແຕ່ລະປີຈະມີຄົນຫວຽດນາມລົງມາຫຼິ້ນຫຼາຍ ເຂົາເຈົ້າກໍຈະຮູ້ສົງການຄືກັນ ເພາະວ່າແຖວນີ້ຕິດກັບຊາຍແດນເດ້. ໂອ້ ຝົນຜ່ອຍແລ້ວພີ່ນ້ອງເອີຍ. ຝົນຈະຕົກລັດແລ້ວ ຝົນຈະຕົກກ່ອນສົງການແລ້ວ ຝົນປ່ອຍປາຍມາແລ້ວດຽວນີ້ນະ.